ນີ້ເຮົາໄດ້ຂຶ້ນພູນະມື້ນີ້ນະ ເພາະວ່າເຮົາມາໜ້າແຫຼະ ຫົວໜ້າເຮົາມາຊວນຕອນທີຫຼັງ ຂຶ້ນພູນຳເຂົາແລ້ວບັດນີ້ ເດີນທາງຂຶ້ນປ່າກ່ອນ. ເຮົາໄດ້ຂຶ້ນປ່າແລ້ວມື້ນີ້ນະ ເພາະວ່າເຂົາ ຫົວໜ້າເຮົາກໍຖ້າຢູ່ໃນພານກອງ ກັບມີຫຼາຍຄົນນະ ເຈັດແປດຄົນພຸ້ນນະ ມື້ນີ້ເດີນທາງຂຶ້ນປ່າຄ່ຳແລ້ວ ເພາະວ່າເຮົາມາໜ້າມື້ນີ້ນະ ບໍ່ຈັກວ່າຫົວໜ້າເພິ່ນຈະໄປປ່າ ເພິ່ນໂທມາຕາມຫຼັງ ໂອ້ ໄປແລ້ວແຫຼະ ເຮົາກໍຈະໄປຢູ່. ໃນພານກອງກິນໝາກກະທິນ ມີໝາກກະທິນແກ່ພ້ອມ ໝາກກະທິນແກ່ເດີ. ຊິຕິດລົດເນາະ ແລ້ວບັດນີ້ເຮົາໄດ້ເດີນທາງແລ້ວບັດນີ້ ເພາະວ່າໂຕນີ້ກໍລູກຊາຍມາສົ່ງກັນມາແລ້ວ ພໍ່ຄົບຄົນ ເຮົາຕິດລົດເນາະ ເດີນທາງຂຶ້ນພູແລ້ວບັດນີ້ນະ. ແຫ້ງແລ້ວນະ ທາງຂຶ້ນພູຂຶ້ນຜານີ້ ຖືວ່າທາງແຫ້ງ ໄປກໍສະບາຍແລ້ວເດ ຄືແຕ່ເມື່ອກ່ອນທາງຂີ້ຕົມໄປຍາກ ທາງນີ້ ໂອ້ຍ ແຕ່ 9 ໂມງກໍບໍ່ຮອດ. ທາງຕົມນະ ທາງມັນແຫ້ງຢູ່ ທາງຕົມ ເພາະວ່າທາງມັນແຫ້ງ ມັນຕົມນະ ໜ້າຄືໄປບໍ່ໄດ້ ມັນຕົມຢູ່ ຄົນທີມງານກໍຫຼາຍໆນະ. ພາດຂອງລົງຈຸກຢູ່ ເພາະວ່າມັນຜານະ. ແຕ່ນ້ຳບໍ່ມີແລ້ວມັນໜຽວ ກຳລັງໜຽວນະ. ຄັນມີນ້ຳນະ ອາດຈະບໍ່ຄາໄປເລີຍ. ໝໍຊີວິດເລີຍນະ ໝໍຊີວິດເລີຍນະ ເພາະວ່າມັນດິນໜຽວ ໄປບໍ່ໄດ້ນະ. ນີ້ແຫຼະ ເຮົາເດີນທາງມາໄດ້ຮອດບ່ອນແລ້ວນະ ບັດນີ້ ເຂົາຜູ້ດັງຟືນດັງໄຟກະດັງ ມາຫາກິນປາ ຫາກິນປູກິນປາ ຫາປາມາກິນນະ ຊິກ້ານປາມາກິນແລງນະ ມືດແລ້ວບໍ່ມີແນວກິນ. ຮົ່ມໄມ້ດີໆ ບ່ອນເຊົາພັກ. ອັນນີ້ຄືປາ ຫົວໜ້າດອນມັນລົງໄປຫາກິນຫວ່າງຢາຍນະ ຖ້າລົງໄປຫາພັນປາຕາມແກ່ງນີ້ ມາຮອດຄ່ຳແລ້ວ ບໍ່ມີຂອງກິນ. ຫາກ້ານປາກັງນີ້ ພໍໄດ້ກິນແລງນະ. ນີ້ຄືປີ້ງເຢັນ ຫົວໜ້າດອນເພິ່ນລົງໄປຫາກ້ານປາແຫຼະ ເຫັນເພິ່ນພັນເອົາ ຂຶ້ນມາລອກໜັງປີ້ງ ຄືວ່າຊິແກ້ມກັນກັບນ້ຳມັນນານະ. ນ້ຳມັນຢາກຈະຊອດ ເປັນຕາຄັກນະ ເປັນຕາແຊບ ມັນຊິເບິ່ງວ່າ ເອົາປີ້ງ ເຖິງຊິແຮມນະ. ຍັງຢູ່ເຮືອນກໍຍັງບໍ່ອາບ. ເອົານິໄສອີກເໝືອນເດີມໄມ່ໄດ້ແລ້ວນະ. ທາງນັ້ນກໍເຂົາແມ່ໝູເພິ່ນໄດ້ໃຊ້ປາປີ້ງນະ ທັງເລາະໝາກຫຸ່ງນຳພ້ອມ ຕຳໝາກຫຸ່ງນຳພ້ອມ. ໂອ້ ພາບລາວກະ ນີ້ກໍທາງແມ່ແຕງໂມເພິ່ນປີ້ງປາ ກິນກັບຕຳໝາກຫຸ່ງນະ ກິນແລງເນາະ ປາເພິ່ນ. ປີ້ງປາໃຫ້ສຸກ ພໍໄດ້ກິນຕຳໝາກຫຸ່ງ ຕຳອັນນັ້ນ ປີ້ງເຢັນນີ້ທັນສຸກຢູ່ ເພິ່ນຊິປີ້ງປາຕໍ່ ກົບນຳນະ ມີກົບພ້ອມ. ມັນກໍຄືແຕງໂມເພິ່ນຕຳໝາກຫຸ່ງ ກິນກັບປີ້ງປາ ກິນແລງນະ ເພາະ ພາະບໍ່ມີກິນແລງ ເຮົາມາຮອດມືດແລ້ວ. ຕຳບັກຫຸ່ງ ປີ້ງປາ ກັງ. ຖ້າມີເຮົາກິນມີແຊບຢູ່ບໍ່ແມ່ນຄົນກິນເຂົ້າສານຢູ່. ບາດນີ້ຫຼັງຈາກເຮົາກິນເຂົ້າກິນນ້ຳຢາແລ້ວ ເຮົາຊິໄປຫາເລາະຫາການ ຫາເບິ່ງ ເຈາະເບິ່ງແຮວໝູນຳບາດນີ້ນະ. ໄປຫາການຊິກ່ອນ ຫາການຫາເຍີງຕາມດົງກ່ອນ ໄປເຈາະເບິ່ງແຮວໝູພ້ອມ ຢາມເບິ່ງແຮວໝູພ້ອມ ມັນຊິຖືກຫຼືບໍ່ ເພາະວ່າຢ້ານມັນເນົ່າຄືເຂົ້າເຮົາກ່ອນນີ້ນະ. ເຮົາມາຮອດໂບກໝູ ທີ່ບ່ອນເຮົາເຮັດແຮວ ໄອ້ໂບກໝູ ແມ່ໂບກ ຮອຍເກົ່າມັນ ຮອຍບັກໃຫຍ່ໆ ຊ່ຳຮອຍຄວາຍ ຮອຍມັນ ຮອຍໃຫຍ່ ຮອຍໝຸ່ນ. ຖືວ່າຮອຍນີ້ນະ ໄດ້ແລ້ວປະມານສີ່ເຊາະ ເບິ່ງຮອຍມັນ ຮອຍບັກໃຫຍ່ເລີຍ ຮອຍໝູ. ຈາກນີ້ ໂອ້ ມັນລົງມາແມ່ໂບກ ເຮົາເລີຍເຮັດແຮວເຊີຍນະ. ເຮົາເຮັດແຮວເຊີຍ ມັນມາຢຽບສອງເທື່ອ ຢ້ານເບິ່ງແຮວກໍບໍ່ໄດ້ ມັນເຊົາມາແມບແລ້ວ ຈະເຫິງເທົ່າໃດມັນຊິມາແມບອີກຢູ່ ເພາະແມ່ໂບກມັນ. ນີ້ຄືທາງມັນຂຶ້ນຂີ້ຕົມຕິດຢາຍໄປຕາມໃບໄມ້ ເພາະວ່າເຮົານຳໄປໄດ້ເຮັດແຮວເຊີຍຕາມທາງມັນໄປນີ້ ຂີ້ຕົມ ຂີ້ຕົມໝູແມ່ໂບກແລ້ວນີ້ ມັນແມ່ໂບກຢາແລ້ວ ຂີ້ຕົມຕິດມັນ ມັນຂຶ້ນໄປແລ້ວ ຂີ້ຕົມຕິດໃບໄມ້ຕໍ່ ເຮົາໄດ້ນຳໄປເຮັດຮາງແຮວເຊີຍເດີ ຕາມທາງມັນ. ໄປຈອບເບິ່ງ ມັນບໍ່ລັນດອກ ໄປຈອບເບິ່ງ ຍາມເບິ່ງຖືກ ຍາມມັນຖືກນະ. ຫຼັງຈາກເຮົາມາຮອດແຮວໝູເຮົາແລ້ວ ເຮົາຢາມແຮວ ແຮວຍັງບໍ່ລັນຢູ່ ຄືວ່າໂຕນີ້ນີ້ເປັນຂຸມແຮວນະ. ເອົາໄມ້ມາບອງ ເຈົ້າໄຜໄມ້ມາບອງ ເພາະວ່າຖ້າວ່າມັນມາຢຽບຢູ່ນີ້ແມ່ນລັນໂລດນະ. ອັນນີ້ຄືວ່າໄມ້ເຊີງສາຍແຮວເຮົານີ້ ອັນນີ້ສາຍແຮວ ສາຍແຮວ ສາຍແຮວໝູແຫຼະນີ້ ເພາະວ່າເຮົາເອົາໄມ້ກົບເບັດນີ້ ເຊີງສາຍແຮວນະ ເລີຍບໍ່ເຫັນສາຍແຮວນະ. ອັນນີ້ກະເບິ່ງບໍ່ຄັກກໍບໍ່ຈັກ ອີກພໍແຮວ ໝູຂີ້ຕົມໝູຕາມຕິດເຄື ມັນແມ່ໂບກມັນຂຶ້ນມານີ້ ເລາະຢູ່ຫັ້ນນະ ຂີ້ຕົມທັງໝົດ ແຕ່ມັນບໍ່ຖືກນະ ແຮວນີ້ນະ ມັນຄວາມໄປເລີຍ ຄວາມຂຸມແຮວ ມັນບໍ່ຢຽບແຮວ. ແລ້ວເຮົາການມາພົບນົກໄກ່ຂວານະ ໄກ່ຂວາຜູ້ ເຮົາເລີຍຍິງ ຍິງໄດ້ ຕົກລົງມາ ເຮົາເກັບເອົາໄດ້ ເຮົາຊິຫາໝູ່ມັນຕໍ່ ບາງທີມັນມີໝູ່ ມັນເຄີຍມີໝູ່ນັ້ນ ຂວາ ໄກ່ຂວານີ້ ເຮົາໄດ້ແລ້ວ ໄກ່ຂວາໂຕນີ້ບັກໃຫຍ່. ໂອ້ ມັນກໍຊິກຸດເລີຍ ເຮົາຍິງ ໄກ່ຂວາຜູ້ແຫຼະນີ້ ເຂົາເອີ້ນວ່າໄກ່ຂວາ. ໄກ່ຂວາ ເພາະວ່າໂຕແມ່ມັນເຄີຍມີນະ ໝູ່ ມັນເປັນໝູ່ນະ ມັນນອນນະ ເຮົາ ຈະໄດ້ເຮົາຊິດອນຫານະ ດອນຫາ ບໍ່ເຫັນເຮົາຈັ່ງເມືອ ດອນຫາເບິ່ງກ່ອນ. ນີ້ກະຫຼັງຈາກເຮົາມາແຕ່ຫາການຫາເຍີງ ຫາແຕ່ຢາມແຮວ ຢາມແຮວກະລັນຫຼາຍຢູ່ ບໍ່ແຍກໝູກະ. ອັນນີ້ເຮົາໄດ້ໄກ່ຂວາໂຕໜຶ່ງ ເຮົາເລາະເມືອ ເຮົາມາຮອດບ່ອນແລ້ວ ເຮົາໄດ້ປິດຄລິບນີ້ໄວ້. ຂໍຂອບອົກຂອບໃຈຜູ້ຕິດຕາມ ແລະ ຮັບຊົມ ທິດໜ້າພົບກັນໃໝ່.